ຂອງເພິ່ນ ບໍ່ຮູ້ຂອງເພິ່ນຂອງໂຕເລີຍ ເອົາໄປເລີຍບາດນີ້. ຊື້ກໍບໍ່ໄດ້ຊື້ ມາເອົາຟຣີໆ. ພື້ນເລື່ອນໄປເຫັນຄລິບໄຟໄໝ້ກໍຫົດຫູ່ໃຈນຳເລີຍເນາະ ຄືແບບໄໝ້ຫຼາຍແຮງເນາະ ສຳລັບຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ເຫັນເຮົາກໍຫົດຫູ່ຈິດໃຈເລີຍ ແບບອີ່ຕົນພໍ່ຄ້າຊາວຂາຍຫັ້ນນະ ແມ່ຄ້າຊາວຂາຍ ຄົນຫາເຊົ້າກິນຄ່ຳ ທີ່ຈະຕ້ອງແບບວ່າໄຟໄໝ້ເໝິດ ເຄື່ອງຂອງເສຍຫາຍ. ແຕ່ສູ່ຮູ້ບໍ່ ທີ່ໜ້າເສົ້າໃຈໄປກວ່ານັ້ນຄືຫຍັງ? ຄືມີປະຊາຊົນບາງສ່ວນທີ່ແບບ ກູບໍ່ຈັກວ່າເອົາສະໝອງສ່ວນໃດຄິດ ທີ່ຈະຕ້ອງແບບວ່າເຂົ້າໄປຊົກສວຍແຍ່ງຊິງເອົາເຄື່ອງເຂົາຫັ້ນນະ ແບບຟຣີໆ. ມຶງຄິດອອກບໍ່? ເຫດການນີ້ນະສູ ມັນເກີດຂຶ້ນແລ້ວ. ແທນທີ່ເຮົານີ້ນະ ເປັນຄົນລາວຄືກັນ ຊິມີຈິດໃຈແບບວ່າເຫັນອົກເຫັນໃຈກັນ ຍາມທີ່ຄົນເຮົາລຳບາກ. ແຕ່ຄິດຈັ່ງໃດຈຶ່ງຢາກໄປຊົກສວຍເອົາຂອງເຂົາ? ຄືຈັ່ງຢາກໄດ້ຂອງຄົນອື່ນມາເປັນຂອງໂຕເອງງ່າຍກະດາຍກະດໍກະເດຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 2 ທຸ່ມເນາະ. ສາວຫຼ້າກໍເພິ່ງຊິເຮັດກັບເຂົ້າເສັດພີ່ນ້ອງ. ມື້ນີ້ກໍໄດ້ເມນູຂ້າວຜັດໄຂ່ເນາະ. ມີເຂົ້າເຈົ້າເຫຼືອຢູ່ໃນຕູ້ເຢັນເນາະ ສາວຫຼ້າກໍເລີຍເອົາອອກມາເຮັດເມນູເຂົ້າຜັດໃຫ້ລູກໆກິນເນາະ. ສຳລັບສາວຫຼ້າກໍກິນໄປເລັກນ້ອຍແຫຼະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີຄລິບກ່ຽວກັບຄົນລາວມານຳສະເໜີໃຫ້ພີ່ນ້ອງເບິ່ງເນາະ. ໃຊ້ຄຳວ່າ ຈິດໃຕ້ສຳນຶກມີກັນຫຼືເປົ່າ? ສຳລັບຄົນທີ່ກະທຳແບບນັ້ນເດີພີ່ນ້ອງ. ສຳລັບຄົນທີ່ດີກະດີໄປເນາະພີ່ນ້ອງ. ສຳລັບຄົນທີ່ຢາກຊ່ວຍເຫຼືອກະມີຫຼາຍເນາະ. ສາວຫຼ້າເວົ້າເຖິງສຳລັບຄົນທີ່ກຳລັງສວຍໂອກາດ ກຳລັງຢ່ຳຢີຄົນທີ່ກຳລັງລຳບາກເນາະພີ່ນ້ອງ. ກ່ຽວກັບສະຖານະການໄຟໄໝ້ຢູ່ແຂວງຄຳມ່ວນເນາະພີ່ນ້ອງ. ສາວຫຼ້າກໍເຫັນຕາມຄລິບ ບອກເລີຍວ່າ ໂອ້ໂຫ ແບບໜ້າສະເທືອນໃຈນະພີ່ນ້ອງ. ບອກເລີຍວ່າມູນລະຄ່າການເສຍຫາຍນີ້ແບບປະເມີນຄ່າບໍ່ໄດ້ ບອກຕາມຕົງເນາະ. ຄົນທີ່ເປັນພໍ່ຄ້າຊາວຂາຍກໍບອກເລີຍ ໃຊ້ຄຳວ່າລົ້ມລະລາຍເລີຍກໍວ່າໄດ້ເນາະພີ່ນ້ອງ. ເພາະວ່າແບບມັນໄໝ້ຈົນແບບວອດເລີຍຫັ້ນນະພີ່ນ້ອງ. ສາວຫຼ້າກໍເຫັນແບບວ່າພີ່ນ້ອງປະຊາຊົນພາກັນລົງຄລິບຫັ້ນນະພີ່ນ້ອງ. ໂອ້ໂຫ ແບບໜ້າສົງສານເນາະພີ່ນ້ອງເນາະ. ຂໍໃຫ້ທຸກຄົນສູ້ໆແຫຼະພີ່ນ້ອງ. ກໍຄືນ້ຳໃຈຈາກພີ່ນ້ອງຊາວໄທ ເພິ່ນກໍມາຊ່ອຍເຫຼືອເນາະ. ກໍຄືທາງລົດດັບເພີງຈາກຈັງຫວັດນະຄອນພະນົມກໍມາຊ່ອຍເຫຼືອ ນະຕອນນີ້ເນາະພີ່ນ້ອງ. ກໍເຮັດໃຫ້ເພີງສະຫງົບລົງແລ້ວເນາະພີ່ນ້ອງ. ແຕ່ກໍມາເຫັນພາບທີ່ບໍ່ສົມຄວນໃຫ້ເກີດຂຶ້ນຫັ້ນນະ ກ່ຽວກັບການມີປະຊາຊົນບາງສ່ວນບາງຄົນທີ່ແບບສວຍໂອກາດຫັ້ນນະ ມາຂົນເອົາຂອງຂອງຜູ້ປະສົບໄພຫັ້ນນະພີ່ນ້ອງ. ແທນທີ່ຈະມາຊ່ອຍເຫຼືອເຂົາ ກັບມາຢ່ຳຢີເນາະພີ່ນ້ອງ. ຄົນຈຳພວກນີ້ມີຈິດໃຕ້ສຳນຶກຢູ່ບໍ່? ເປັນຫຍັງຄືຢາກໄດ້ຂອງຂອງຄົນອື່ນແບບນີ້ນະພີ່ນ້ອງ? ເຖິງເຈົ້າຊິລວຍຊິຈົນ ຫຼືວ່າອີ່ຫຍັງກໍຕາມ ເຮົາບໍ່ສົມຄວນຊິເຮັດແບບນີ້ເນາະ. ເຖິງຊິບໍ່ມີຮອດເງິນຊິຊື້ ແຕ່ເຮົາບໍ່ສົມຄວນເຮັດແບບນີ້. ໃນຂະນະນີ້ ເວລານີ້ ເຮົາສົມຄວນຊ່ອຍເຫຼືອຜູ້ປະສົບໄພດີກວ່າ ດີກວ່າຈະມາຢ່ຳຢີເຂົາເຈົ້າແບບນີ້. ເຫັນແລ້ວລະມັນອະນາດໃຈນະພີ່ນ້ອງ. ເຫັນແລ້ວລະມັນນຶກເຖິງວ່າ ຄົນລາວເຮົາຄືເປັນຄົນແບບນີ້ຫັ້ນນະ. ທັງໆທີ່ຄົນຕ່າງປະເທດ ບໍ່ວ່າຊິເປັນຄົນໄທນະ ເຂົາເຈົ້າແບບອີ່ຕົນສົງສານຄົນລາວ ໂດຍທີ່ບໍ່ຕ້ອງຫວັງສິ່ງຕອບແທນຫຍັງ, ແຕ່ວ່າຄົນລາວກັບມາເຮັດກັນແບບນີ້ຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະ ເພື່ອເປັນອຸທາຫອນ ເພື່ອເປັນແບບຢ່າງວ່າຄົນເຮົາອະ ຢ່າມາເຮັດແບບນີ້. ໃຊ້ຄຳວ່າເຫັນແລ້ວລະມັນບໍ່ໂອເຄນະພີ່ນ້ອງ. ເຫັນແລ້ວລະມັນແບບ ຊິວ່າຈັ່ງໃດຫັ້ນນະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ອອກມາເດີ ຂອງເພິ່ນ ໝູຂອງເພິ່ນທຸກໂຕເລີຍ ເອົາໄປເລີຍບາດນີ້. ເອົາໄດ້ໄໝ? ຊື້ກໍບໍ່ໄດ້ຊື້ ມາເອົາຟຣີໆ. ເຫດການໄຟໄໝ້ຢູ່ເມືອງທ່າແຂກຕະຫຼາດຫຼັກ 3 ເປັນເຫດທີ່ສະເທືອນໃຈແຮງ ແຕ່ວ່າເຫດການທີ່ບໍ່ຄາດຄິດ ຫຼືວ່າຄິດວ່າຊິບໍ່ເກີດຂຶ້ນໃນສັງຄົມບ້ານເຮົາ ກໍຄືຄົນທີ່ບໍ່ກ່ຽວຂ້ອງ ຫຼືວ່າຄົນນອກຫັ້ນນະ ມາຂົນເອົາເຄື່ອງ ໂດຍທີ່ມື້ນີ້ຫາກໍເປັນມື້ທີສອງ ຄວັນໄຟຍັງບໍ່ໄດ້ດັບຊ້ຳພວກເຈົ້າ. ເຈົ້າຂອງເຂົາເຈົ້າບໍ່ໄດ້ອະນຸຍາດໃຫ້ໃຜມາເອົາເຄື່ອງ ແລ້ວຄົນອ້ອມແອ້ມອ້ອມຂ້າງນະ ກໍເອີ້ນໃສ່ວ່າບໍ່ໃຫ້ເອົາເຄື່ອງ. ເຫດການທີ່ຜູ້ຄົນບໍ່ມີຈິດສຳນຶກແບບນີ້ບໍ່ຄວນເກີດຂຶ້ນ ແຕ່ມັນກໍເກີດຂຶ້ນແລ້ວ. ຄົນນະຢາກອອກມາເປັນກະບອກສຽງໃຫ້ເຈົ້າຂອງ ແລະ ບໍ່ຢາກໃຫ້ເຫດການແບບນີ້ເກີດຂຶ້ນອີກໃນສັງຄົມບ້ານເຮົາ. ເພິ່ນເລື່ອນໄປເຫັນຄລິບໄຟໄໝ້ກໍຫົດຫູ່ໃຈນຳແຫຼະເນາະ ຄືແບບໄໝ້ຫຼາຍແຮງເນາະ ສຳລັບຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ເຫັນເຮົາກໍຫົດຫູ່ຈິດໃຈເລີຍ ແບບອີ່ຕົນພໍ່ຄ້າຊາວຂາຍຫັ້ນນະ ແມ່ຄ້າຊາວຂາຍ ຄົນຫາເຊົ້າກິນຄ່ຳ ທີ່ຈະຕ້ອງແບບວ່າໄຟໄໝ້ເໝິດ ເຄື່ອງຂອງເສຍຫາຍ. ແຕ່ສູ່ຮູ້ບໍ່ ທີ່ໜ້າເສົ້າໃຈໄປກວ່ານັ້ນຄືຫຍັງ? ຄືມີປະຊາຊົນບາງສ່ວນທີ່ແບບ ກູບໍ່ຈັກວ່າເອົາສະໝອງສ່ວນໃດຄິດ ທີ່ຈະຕ້ອງແບບວ່າເຂົ້າໄປຊົກສວຍແຍ່ງຊິງເອົາເຄື່ອງເຂົາຫັ້ນນະ ແບບຟຣີໆ. ມຶງຄິດອອກບໍ່? ເຫດການນີ້ນະສູ ມັນເກີດຂຶ້ນແລ້ວ. ແທນທີ່ເຮົານີ້ນະ ເປັນຄົນລາວຄືກັນ ຊິມີຈິດໃຈແບບວ່າເຫັນອົກເຫັນໃຈກັນ ຍາມທີ່ຄົນເຮົາລຳບາກ ແຕ່ຄິດຈັ່ງໃດຈຶ່ງຢາກໄປຊົກສວຍເອົາຂອງເຂົາ? ຄືຈັ່ງຢາກໄດ້ຂອງຄົນອື່ນມາເປັນຂອງໂຕເອງງ່າຍກະດາຍກະດໍກະເດຍ ກະງ່າຍໂພດ. ຄືບໍ່ຄິດໄດ້ບໍ່? ສົມມຸດວ່າເປັນຂອງເຈົ້າຂອງ ສົມມຸດວ່າເຮືອນຂອງເຈົ້າຂອງ ຮ້ານຂອງເຈົ້າຂອງ ໄຟໄໝ້ແບບນັ້ນນະນະ ແລະມີຄົນມາເຮັດແບບນີ້ກັບໂຕເອງ ແລ້ວໂຕເອງຊິຄິດຈັ່ງໃດ? ເຄີຍຄິດບໍ່? ຢາກໄດ້ກໍຢາກໄດ້ເກີນເຫດເກີນຜົນ ກໍຢາກໄດ້ຈົນໜ້າກຽດ ກະໂພດໂພບັກໂມບັກແຕງ. ຄົນເຮົາມັນຄວນຈະມີຈິດສຳນຶກບໍ່ວະ? ບໍ່ວ່າທຸກຫຼືຍາກ ຮັ່ງຫຼືມີ ລວຍຫຼືຈົນ ຄວນມີຈິດສຳນຶກຊ່ວຍເຫຼືອກັນບໍ່ວະ? ກູເຫັນນະ ກໍຍັງແບບມັນໂຄດອີ່ຕົນນະ ສູຮູ້ວ່າຄວາມເສຍຫາຍມັນຫຼາຍແຮງ ມັນແບບ ຕອນນີ້ມັນຍັງປະເມີນຄ່າບໍ່ໄດ້ ແຕ່ຍັງມີບຸກຄົນທີ່ແບບວ່າ ມັນຄິດໄດ້ຈັ່ງໃດຫັ້ນນະ? ເຄີຍຄິດບໍ່ວະ? ຄັນສົມມຸດວ່າເກີດກັບເຈົ້າຂອງນີ້ນະ ມັນຈະເປັນແບບໃດ? ເຈົ້າຮູ້ສຶກເສຍໃຈຊ້ຳແລ້ວຊ້ຳອີກສ່ຳໃດ ທີ່ແບບວ່າ ຮ້ານກູໄຟໄໝ້ເດີ ເຮືອນກູໄຟໄໝ້ເດີ ເຄື່ອງກູໄຟໄໝ້ໝົດແລ້ວເດີ ແລະຍັງມີຄົນຍັງມາຄອຍຊ້ຳເຕີມເຈົ້າຂອງແບບນີ້ນະ ຕ້ອງຄິດໄດ້ຈັ່ງໃດນະ? ມັນຕ້ອງມີຈິດໃຈແບບເລວຮ້າຍຂະໜາດໃດ ຈະຕ້ອງມາຄິດໄດ້ຂະໜາດນີ້ ເຮັດໄດ້ຂະໜາດນີ້ນະ? ໄປຄິດໃໝ່ ໄປເຮັດໃໝ່ ປ່ຽນໃໝ່ ນິໄສ ແລະ ສັນດານອັນຢາກໄດ້ຂອງຄົນອື່ນນະ ປ່ຽນດ່ວນ ຂໍບອກນະ ບ່ອນນີ້ດ້ວຍ. ແຕ່ສຳລັບຜູ້ໃດທີ່ເປັນພົນລະເມືອງດີ ເຂົ້າໄປຊ່ວຍແຍກແຍະ ຫຼືວ່າໄປຊ່ວຍເກັບເຄື່ອງເກັບຂອງຊ່ວຍເຂົາ ກໍຕ້ອງຂໍຂອບອົກຂອບໃຈຫຼາຍໆ ແລະ ຂໍຍ້ອງຍໍຊົມເຊີຍທຸກໆພາກສ່ວນທີ່ມີສ່ວນກ່ຽວຂ້ອງ ບໍ່ວ່າຊິເປັນພະນັກງານ ທະຫານ ຕຳຫຼວດ ແລະ ກໍຫຼາຍໆຄົນເນາະ. ເຫັນໄອ້ນ້ອງຕຳຫຼວດແດ່ ທະຫານແດ່ ເຂົ້າໄປຊ່ວຍແບກກະປົງກະເປົາເຂົ້າຫຍັງນູ້ນນັ້ນນີ້. ແນວໃດກໍແນວເນາະ ຂໍສະແດງຄວາມເຫັນອົກເຫັນໃຈມາຍັງພໍ່ແມ່ປະຊາຊົນ ພໍ່ແມ່ອ້າຍເອື້ອຍນ້ອງ ພໍ່ຄ້າຊາວຂາຍທີ່ມີຮ້ານ ແລະ ກໍຖືກຜົນກະທົບນີ້ ກໍຕ້ອງຂໍສະແດງຄວາມເສຍໃຈຫຼາຍໆມາຍັງທຸກໆຄົນ. ແນວໃດກໍຂໍເປັນກຳລັງໃຈໃຫ້ ຂໍໃຫ້ທຸກຄົນສູ້ໆເດີ. ບໍ່ແມ່ນນັ່ງເວົ້າໄດ້ ເຫັນແລ້ວກໍແບບເສຍໃຈນຳອີ່ຫຼີ. ແລະ ອີກຢ່າງໜຶ່ງທີ່ເຈ້ຢາກຈະເວົ້າກໍຄື ມັນເກີດຂຶ້ນໄດ້ຈັ່ງໃດ? ສູເຄີຍຄິດບໍ່ວ່າມັນເກີດຂຶ້ນໄດ້ຈັ່ງໃດ? ມັນເກີດຂຶ້ນຈາກຫຍັງ? ເຮົາຄວນຈະໄປຄິດໄປໄຕ່ຕອງເລື່ອງນີ້ ຄິດຄືນໃໝ່ໄດ໋. ທີ່ຈິງແລ້ວນະ ເລື່ອງນີ້ນີ້ມັນຄວນຈະຖືກແກ້ໄຂມາ ຄວນຈະຖືກແກ້ໄຂແຕ່ດົນແລ້ວເດີ. ກັບເກີດເຫດການປຶບ ໄຟຟ້າລັດວົງຈອນ, ເກີດເຫດການປຶບ ສາຍໄຟເກົ່າ ສາຍໄຟໃໝ່, ເກີດເຫດການປຶບ ໃຊ້ໄຟເກີນ. ຄິດອອກບໍ່ວ່າມັນເກີດຍ້ອນຫຍັງ? ຄັນແມ່ນພາກສ່ວນໃດຫັ້ນນະ ທີ່ມີໜ້າທີ່ຮັບຜິດຊອບໂຕນີ້ ກໍຄວນລົງໄປຮັບຜິດຊອບຊະ ດີກວ່າຊິໃຫ້ປະຊາຊົນລາວເຮົານີ້ຕ້ອງມາເຈີເລື່ອງເລວຮ້າຍແບບນີ້ຊ້ຳແລ້ວຊ້ຳອີກ. ມັນຊ້ຳຊາກ ເຂົ້າໃຈບໍ່? ເດີ ຝາກໄວ້ແລ້ວກັນ. ນີ້ແຫຼະພີ່ນ້ອງ ຈິດໃຕ້ສຳນຶກຂອງຄົນລາວຢູ່ໃສ? ອີ່ຫຼີເດ້ ມີຢູ່ບໍ່ຈິດໃຕ້ສຳນຶກນະ? ເປັນຫຍັງຄືຢາກໄດ້ຂອງຄົນອື່ນເກີນໄປໂພດ ໂດຍທີ່ບໍ່ຄິດເຫັນຜົນກະທົບທີ່ຕາມມາເລີຍຫັ້ນນະ? ທຸກມື້ນີ້ໂຊຊຽວມັນໄປໄວ ທຸກຄົນມີກ້ອງໃນມື ທຸກຄົນມີສື່ໃນມື. ເຈົ້າບໍ່ຄິດບໍ່ວ່າເຂົາຊິຖ່າຍຄລິບເຈົ້າແລ້ວໄປປະຈານຫັ້ນນະ? ເວລາປະຈານມາແລ້ວກໍມາແກ້ໂຕວ່າບໍ່ໄດ້ເອົາ ຮູ້ເທົ່າບໍ່ເຖິງການຫັ້ນນີ້ນີ້ນັ້ນ ບໍ່ສົມຄວນເຮັດເນາະ. ໃນຍາມທີ່ຄົນອື່ນເດືອດຮ້ອນແບບນີ້ ເຮົາສົມຄວນຊ່ວຍເຫຼືອ ບໍ່ແມ່ນເຮົາຊິໄປຊ້ຳເຕີມເຂົາເຈົ້າຫັ້ນນະພີ່ນ້ອງ. ຄືຢ່າງເຈ້ເພິ່ນເວົ້າຫັ້ນແຫຼະ ມູນລະຄ່ານະຕອນນີ້ນະ ຍັງແບບປະເມີນຄ່າບໍ່ໄດ້ຫັ້ນນະພີ່ນ້ອງ, ຍັງບໍ່ຮູ້ເລີຍວ່າມັນຊິແບບເສຍຫາຍໄປຂະໜາດໃດ ແລະ ຄົນທີ່ເຂົາເຈົ້າເປັນຜູ້ເສຍຫາຍໃນນັ້ນຫັ້ນນະ ເຂົາເຈົ້າເຈັບຊ້ຳນ້ຳໃຈຂະໜາດໃດ, ເຂົາເຈົ້າໃຊ້ຄຳວ່າ ລົ້ມລະລາຍດ້ວຍຊ້ຳເນາະ. ຊີວິດຂອງເຂົາເຈົ້າຈັກຊິໄປຕໍ່ຈັ່ງໃດຫັ້ນນະ. ແທນທີ່ເຮົາຊິແບບເປັນກຳລັງໃຈໃຫ້ເຂົາ ຊ່ອຍເຫຼືອເຂົາ ກັບໄປຢ້ຳຢີ ກັບມາສວຍໂອກາດແບບນີ້ ບໍ່ມີຈິດໃຕ້ສຳນຶກເກີນໄປ ກະບໍ່ຈັກຊິວ່າຫັ້ນນະ ຄົນລາວເຮົາ ແລະຊິເປັນຈັ່ງໃດຕໍ່ໄປຫັ້ນນະ ອະນາຄົດຂອງເຈົ້າອະ ໃນເມື່ອເຈົ້າແບບຄອຍຊ້ຳເຕີມຄົນທີ່ກຳລັງລຳບາກຫັ້ນນະພີ່ນ້ອງ. ຄືຢ່າງຄົນອື່ນນະ ເຂົາເຈົ້າກໍມາຊ່ອຍເຫຼືອຫັ້ນນະ ບໍ່ອາຍເຂົາເຈົ້າບໍ? ຄືຢ່າງພີ່ນ້ອງຊາວໄທ ເຂົາເຈົ້າມາຊ່ອຍເຫຼືອ ທັງໆທີ່ເຂົາເຈົ້າບໍ່ໄດ້ຜົນປະໂຫຍດຫຍັງເລີຍ ເຂົາເຈົ້າບໍ່ໄດ້ຄ່າຕອບແທນຫຍັງເລີຍ ເຂົາເຈົ້າຂ້າມນ້ຳຂ້າມທະເລມາຊ່ອຍເຫຼືອພີ່ນ້ອງຊາວລາວ ບໍ່ອາຍເຂົາເຈົ້າແດ່ບໍ? ຄົນໃນປະເທດກັບມາຢ້ຳຢີກັນແບບນີ້ ກັບມາສວຍໂອກາດແບບນີ້ ມັນແບບ ມັນເປັນຕາອາຍເຂົາເດ້. ຄືຢ່າງຂ່າວນີ້ ອັນອອກໄປຂ້າງນອກ ນອກປະເທດ ບອກເລີຍ ເຂົາເຈົ້າເຫັນແລ້ວເຂົາເຈົ້າແບບງຶດ ເປັນຫຍັງຄົນໃນປະເທດຄືບໍ່ມີຄວາມສາມັກຄີກັນ? ເປັນຫຍັງຄົນໃນປະເທດຄືບໍ່ຊ່ອຍເຫຼືອກັນ? ຂະໜາດເຂົາເຈົ້າເປັນຄົນນອກປະເທດ ເຂົາເຈົ້າຍັງເຂົ້າມາຊ່ອຍເຫຼືອພີ່ນ້ອງຊາວລາວຫັ້ນນະ. ອັນນີ້ແບບ ໂອ້ໂຫ ບໍ່ຈັກຊິວ່າເນາະ. ສະຫຼາກະຢາກຖາມເຂົາວ່າ ຈິດໃຕ້ສຳນຶກຂອງຄົນລາວທີ່ມີນິໄສຢ້ຳຢີຄົນອື່ນນະ ມີຢູ່ບໍ່? ຖ້າຫາກວ່າບໍ່ມີກໍສົມຄວນປ່ຽນເດີ. ສົມຄວນເບິ່ງໂລກໃຫ້ມັນກວ້າງໆ. ສະໄໝຄຸມື້ນີ້ຫະ ເຮົາບໍ່ສົມຄວນໄປຢ້ຳຢີຄົນທີ່ກຳລັງລຳບາກ. ເຮົາສົມຄວນຊ່ວຍເຫຼືອເນາະ, ບໍ່ຊ່ວຍເຫຼືອດ້ວຍເງິນກໍຊ່ວຍເຫຼືອດ້ວຍເຫື່ອດ້ວຍແຮງ. ໄປເກັບເຄື່ອງເກັບອີ່ຫຍັງຊ່ອຍເຂົາຫັ້ນນະ. ແບບຢ່າງທີ່ດີກໍມີເນາະ. ຄົນເຮົາທີ່ຢູ່ໄດ້ກໍຕໍ່ເມື່ອເຮົາເບິ່ງແບບຢ່າງທີ່ດີ, ສັງຄົມທີ່ຢູ່ໄດ້ກໍຕໍ່ເມື່ອເຮົາຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ບໍ່ແມ່ນວ່າຊິໄປຊ້ຳເຕີມ, ບໍ່ແມ່ນຊິໄປສວຍໂອກາດແບບນີ້ເນາະ. ເຈົ້າເອົາໄປເຈົ້າກໍບໍ່ມີຄວາມສຸກດອກ. ນີ້ແຫຼະພີ່ນ້ອງ, ສຳລັບຄລິບນີ້ເນາະ ສະຫຼາກກໍຂໍເປັນກຳລັງແຮງໃຈໃຫ້ທຸກຄົນທີ່ປະສົບໄພເນາະ, ຂໍໃຫ້ທຸກຄົນສູ້ໆເນາະ. ສະຫຼາກກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມສະຫຼານີ້ເດີ. ສະບາຍດີ ສະຫວັດດີຄ່ະ.